ເຮັດງານຢູ່ປະເທດໄທ ແລ້ວທີນີ້ເຈົ້າມາເຮັດແບບນີ້ ເຈົ້າຊິຫາເງິນມາໃຫ້ພໍ່ແມ່ໄດ້ຈັ່ງໃດ? ສະຫວັດດີຄ່ະ ສະບາຍດີພີ່ໆ FC ທັງຝັ່ງໄທ ແລະກະຝັ່ງລາວເດີຈ້າ. ມື້ນີ້ກະພົບພໍ້ກັບນ້ອງຂວັນສາວສະຫວັນນະເຂດອີກແລ້ວຈ້າ. ຍິນດີຕ້ອນຮັບເຂົ້າສູ່ຊ່ອງຂວັນສາວສະຫວັນນະເຂດຈ້າ. ມື້ນີ້ເນາະ ລ່າສຸດນ້ອງຂວັນເລື່ອນໄປເຫັນຄລິບຄລິບໜຶ່ງເນາະ ທີ່ວ່າຂ່າວຕອນນີ້ກຳລັງມາແຮງທີ່ສຸດທຸກຄົນ ກໍຄືໜຸ່ມລາວສາມຄົນເນາະ ເຂົ້າມາປະເທດໄທໄດ້ 10 ມື້ທຸກຄົນ ແຕ່ກໍ່ເຫດການແບບ ກໍ່ເຫດການຊິງຊັບທຸກຄົນ. ນ້ອງຂວັນກໍຕົກໃຈເລີຍວ່າ ເອ ຄົນລາວເປັນຫຍັງຄືເຮັດຈັ່ງຊີ້? ຄິດອີ່ຫຍັງຢູ່ ມາເຮັດງານ ມາເມືອງໄທ 10 ມື້ ແຕ່ບໍ່ມີງານທຳ ຍັງບໍ່ທັນໄດ້ງານທຳເນາະທຸກຄົນ ແຕ່ວ່າໄປກໍ່ເຫດການຊິງຊັບກ່ອນ. ທັງໆທີ່ແບບວ່າຄົນໄທນີ້ກໍໃຈດີເນາະ ໃຈດີ ແລ້ວກໍແບບວ່າຊ່ວຍເຫຼືອຜູ້ອື່ນ ກໍຄືແບບຊ່ວຍເຫຼືອທັງຄົນລາວຄົນໄທທີ່ມາທຳງານຢູ່ປະເທດໄທເນາະ. ເຂົາຄິດຈັ່ງໃດ? ເຂົາຄິດຫຍັງຢູ່ໃນວິນາທີນັ້ນ? ເຂົາຄິດຈັ່ງໃດ? ເຂົາຄິດຫຍັງຢູ່ ທີ່ວ່າຕັດສິນໃຈທີ່ຈະລົງມືຊິງຊັບ ຫຼືວ່າປຸ້ນຈີ້ແທັກຊີເນາະ ແທັກຊີຄົນໄທ ແທັກຊີອ້າຍຄົນໄທເພິ່ນ. ນ້ອງຂວັນເຫັນແລ້ວຕົກໃຈເນາະ ວ່າ ປ້າ ເຂົາເອົາຫຍັງຄິດໃຈ ເຂົາເອົາຫຍັງຄິດ ເຂົາຄິດໄດ້ຈັ່ງໃດ ມາກ້າຢຽບປະເທດເຂົາ ຢຽບປະເທດເຂົາແລ້ວຍັງມາເຮັດໃສ່ຄົນໄທອີກ ຢຽບປະເທດເຂົາຍັງມາເຮັດໃສ່ເຂົາອີກ. ຄົນໄທທັງປະເທດເຂົາກໍຊິມອງວ່າ ຄົນລາວນິໄສເປັນແບບນີ້ໝົດທຸກຄົນ. ເຂົາກໍຊິແນມ ເຂົາກໍຊິມຸມມອງ ຄ້າຍໆແບບວ່າ ເຂົາກໍຊິມອງແບບຄົນລາວເຮັດນິໄສແບບນີ້ ມັນກໍຊິສື່ເຖິງວ່າປະເທດບໍ່ມີມາດຕະຖານບໍ ຫຼືວ່າປະເທດທີ່ຂາດຄວາມອົບຮົມເນາະ. ແຕ່ວ່າຄົນໄທກໍຄືຊິເບິ່ງອອກແຫຼະເນາະວ່າ ຄົນບໍ່ດີກັບຄົນດີວ່າມັນເປັນຈັ່ງໃດ. ແຕ່ວ່ານ້ອງຂວັນບໍ່ເຂົ້າໃຈວ່າເປັນຫຍັງເຂົາຄືຕັດສິນໃຈແບບນີ້. ເຂົາບໍ່ມີງານເຮັດແລ້ວເຂົາມາເມືອງໄທເຮັດຫຍັງ? ຄືຢ່າງນ້ອງຂວັນເນາະ ນ້ອງຂວັນນີ້ມາເມືອງໄທນີ້ຄັ້ງແລກ ນ້ອງຂວັນນີ້ກະຄິດວ່າຕ້ອງມີງານກ່ອນຈຶ່ງກ້າວເຂົ້າມາ. ເພາະສະນັ້ນແລ້ວຢູ່ໃສກະບໍ່ໄດ້ ເພາະວ່າຫຍັງ? ເຮົາຕ້ອງມີແຜນການກ່ອນທີ່ຈະເຂົ້າມາປະເທດເພິ່ນ. ບໍ່ວ່າຢູ່ໃສກໍຕາມ ຢູ່ວຽງຈັນກໍຕາມ ຢູ່ສະຫວັນກໍຕາມ ມັນຕ້ອງມີແຜນການ ຫຼືວ່າຕ້ອງຄິດໄວ້ກ່ອນວ່າເຮົາຊິໄປຢູ່ຈຸດໃດ. ບໍ່ແມ່ນວ່າມາກຸງເທບ ຕັດສິນໃຈເສຍເງິນຄ່າບັດ ຄ່າເບີ ຄ່າເດີນທາງມາ ໂດຍທີ່ບໍ່ຮູ້ຈຸດໝາຍວ່າເຈົ້າຂອງອະຊິໄປຢູ່ໃສ. ອັນນີ້ກະຄືແບບ ເຂົາກະຄືຊິຄ່ອນຂ້າງແບບວ່າ ຄິດບໍ່ໄດ້ບໍ ຫຼືວ່າແນວໃດ? ນ້ອງຂວັນກໍບໍ່ເຂົ້າໃຈເນາະ ແຕ່ຢາກໃຫ້ຮູ້ວ່າປະເທດໄທຄືປະເທດທີ່ປອດໄພທີ່ສຸດ, ແຕ່ນ້ອງຂວັນກໍບໍ່ເຂົ້າໃຈຄືເກົ່າວ່າ ເປັນຫຍັງເຂົາຕ້ອງຕັດສິນໃຈແບບນີ້. ນ້ອງຂວັນເຫັນຂ່າວແລ້ວ ນ້ອງຂວັນກໍໃຈຫາຍເນາະ ເພາະວ່ານ້ອງຂວັນກໍເປັນຄົນລາວ ເປັນຄົນລາວມາທຳງານຢູ່ປະເທດໄທ ແຕ່ມາເຈີບັນຫາ ຫຼືວ່າມາເຈີຂ່າວແບບຊີ້ຢູ່ປະເທດໄທ ເປັນຄົນລາວທີ່ມາປຸ້ນຈີ້ອ້າຍແທັກຊີເພິ່ນເນາະ ເອົາເງິນໄປ ແລ້ວກະໂທລະສັບໄປຈຳນຳ ກະໄດ້ບໍ່ກີ່ບາດ ສ່ຳນັ້ນກະເອົາມາແລກຊີວິດ ຖືກຄຸກພ້ອມ ບໍ່ເຫັນໜ້າພໍ່ໜ້າແມ່ ຄິດໄດ້ແນວໃດພີ່ນ້ອງເອີຍ? ບໍ່ຄິດເຫັນໜ້າພໍ່ໜ້າແມ່ບໍ ຕອນທີ່ເຮັດ ຕອນທີ່ຕັດສິນໃຈເຮັດແບບນີ້? ນ້ອງຂວັນແບບ ເສຍໃຈເນາະ ເສຍໃຈທີ່ວ່າເຫັນຂ່າວແບບນີ້ອະ ເພາະວ່າເຂົາຊິແບບ ຄົນໄທນີ້ກໍຊິແບບຄ່ອນຂ້າງຊິຈະ ກໍຊິເລີ່ມຢ້ານຄົນລາວແຫຼະ ລາວລະດັບໜຶ່ງແຫຼະ ວ່າ ມາຮັບພະນັກງານ ຮັບແຮງງານລາວມາທຳງານນີ້ ກໍຢ້ານແບບເຂົາ ມື້ໃດມື້ໜຶ່ງເຮົາບໍ່ຈ່າຍຄ່າເງິນນ້ຳເງິນເດືອນເຂົາບໍ່ ບໍ່ຈ່າຍຄ່າແຮງໃຫ້ເຂົາບໍ່ຊີ້ ເຂົາກໍຢ້ານເດ້ ຢ້ານແບບມາປຸ້ນມາຈີ້ເຮົາວ່າຊີ້ນະ ເຂົາກໍຊິລະແວງ ເຫັນບໍ່ທຸກຄົນ? ຄືແບບປາໂຕດຽວກໍເນົ່າໝົດຄອງແບບຊີ້ອະ. ເພາະສະນັ້ນແລ້ວກໍຢ່າຊິໄປເຮັດຈັ່ງຊີ້ເລີຍ ຜູ້ໃດທີ່ມາເຮັດງານຢູ່ປະເທດໄທກະໃຫ້ຮັກໃຫ້ແພງກັນເນາະ ຫຼືວ່າບໍ່ມີງານທຳກະຄອຍຕິດຕໍ່ຫາໝູ່ຄູ່ ຫຼືວ່າເຂົ້າກຸ່ມຫາງານກະມີຫຼາຍ ມັນມີຫຼາຍຊ່ອງທາງທີ່ວ່າເຮົາຊິຫາງານໄດ້ເນາະ. ອັນນີ້ຄິດສັ້ນໆ ຄິດສັ້ນໆວ່າມື້ນີ້ເຮົາຊິກິນອີ່ຫຍັງ ມື້ນີ້ເຮົາຊິເຮັດອີ່ຫຍັງ ມື້ນີ້ເຮົາຊິໃຊ້ຊີວິດແນວໃດ ພໍຄິດບໍ່ໄດ້ ຕັດສິນໃຈໄປປຸ້ນໄປຈີ້ຄົນອື່ນ. ແຕ່ວ່າປະເທດໄທຢ່າລືມວ່າມີກ້ອງວົງຈອນປິດທຸກໝ່ອງທຸກບ່ອນເນາະທຸກຄົນ ຖະໜົນຫົນທາງ ນັບຕັ້ງແຕ່ລົດທຸກຄັນມີກ້ອງວົງຈອນໝົດ ເຫັນແລ້ວບໍ່? ຈັບໄດ້ທັນທີເລີຍ. ບໍ່ຄືຢູ່ລາວ ຢູ່ລາວມັນບໍ່ມີກ້ອງວົງຈອນປິດ ຢູ່ໃສ ຢູ່ຖະໜົນຫົນທາງກໍບໍ່ມີກ້ອງວົງຈອນປິດ ມັນກໍເລີຍແບບຈັບຍາກ. ແຕ່ຢູ່ໄທໃຊ້ເວລາບໍ່ກີ່ວັນ ຫຼືວ່າບໍ່ກີ່ນາທີ ເຂົາກໍຕາມຕົວເຈີແລ້ວ. ຝາກໄວ້ໃຫ້ຄິດເດີ ຄົນທີ່ຊິຄິດທຳແບບນີ້ ຢ່າເຮັດເດັດຂາດ ເພາະວ່າປະເທດໄທເພິ່ນຊ່ວຍເຫຼືອເຮົາທຸກຢ່າງ ເຮົາຕ້ອງຮູ້ບຸນຄຸນຂອງເພິ່ນ ບໍ່ວ່າຊິເປັນນ້ຳຖ້ວມບໍ ທຸກຢ່າງເນາະ ນ້ຳຖ້ວມ ຫຼືວ່າໄຟໄໝ້ບໍ ອີ່ຫຍັງບໍ ກະເພິ່ນກະເຂົ້າໄປຊ່ອຍເນາະ ກະຮູ້ຈັກແບບບຸນຄຸນເພິ່ນເນາະ. ຝາກເຕືອນເດີ ຜູ້ໃດທີ່ຄິດແບບນີ້ໃຫ້ຢຸດ ໃຫ້ຢຸດຄິດແບບນີ້ຊະ. ນ້ອງຂວັນນະເສຍໃຈ ເພາະວ່າຄົນລາວຄືກັນ ແຕ່ມາເຮັດແບບນີ້ຢູ່ປະເທດໄທ ຮູ້ສຶກໜ້ອຍນະ ຮູ້ສຶກໜ້ອຍວ່າ ໂອ້ ເສຍຊື່ເສຍສຽງປະເທດລາວເລີຍ ເສຍທຸກຢ່າງ. ຄົນໄທກໍຊິບໍ່ໄວ້ໃຈຄົນລາວແລ້ວບັດທີນີ້ ກໍບໍ່ກ້າທີ່ຈະຮັບຄົນລາວມາເຮັດງານເດ້ບັດນີ້. ກໍຝາກໄວ້ເນາະທຸກຄົນ ເຖິງເຈົ້າຊິບໍ່ມີເງິນ ຫຼືວ່າເຈົ້າມາແລ້ວ ເຈົ້າກໍຕ້ອງຮູ້ຈັກຫາວິທີຫາງານໃຫ້ໄດ້. ບໍ່ແມ່ນວ່າມາຢູ່ 5 ມື້ 10 ມື້ແລ້ວບໍ່ມີເງິນ ເຮັດຈັ່ງໃດ ຫາຄິດບໍ່ອອກ ຫາປຸ້ນຈີ້. ມັນບໍ່ຄືຢູ່ບ້ານເຮົາ ບ້ານເຮົານະມັນງ່າຍ ຊິເຮັດຫຍັງທຳຫຍັງມັນກະງ່າຍ ເພາະວ່າມັນບໍ່ມີກ້ອງວົງຈອນປິດ ມັນຈັບບໍ່ໄດ້. ແຕ່ຢູ່ປະເທດໄທ ມັນມີທຸກຊອກທຸກມຸມ ກ້ອງວົງຈອນນະ. ຝາກໄວ້ເນາະທຸກຄົນ ຢ່າຈະມາເຮັດນິໄສບໍ່ດີແບບນີ້ໃຫ້ປະເທດເພິ່ນເນາະ. ກະຢາກກາບຂໍໂທດຄົນໄທຫຼາຍໆເດີ ທີ່ວ່າຊາວລາວ ຫຼືວ່າໜຸ່ມລາວສາມຄົນນັ້ນເນາະ ກະຂໍໂທດຂໍອະໄພດ້ວຍເດີ. ນ້ອງຂວັນນະເສຍໃຈນະ ເສຍຄວາມຮູ້ສຶກ ແລ້ວແບບໜ້ອຍຫຼາຍເຕີບເນາະທຸກຄົນ. ນ້ອງຂວັນກະຊິຝາກໄວ້ສ່ຳນີ້ເນາະ ເຕືອນ ຢ່າ ຊິເຮັດຫຍັງກະໃຫ້ມີສະຕິເນາະທຸກຄົນເນາະ. ກະບໍ່ໄດ້ອອກມາວ່າເພິ່ນອັນນີ້ດອກ ກະຄືຢາກໃຫ້ມີສະຕິຫຼາຍກວ່ານີ້ ບໍ່ຢາກໃຫ້ເຮັດແບບຊີ້ເນາະ ເພາະວ່າມັນຕັດອະນາຄົດເຮົາ ທຸກຢ່າງທີ່ເຮົາລົງມືເຮັດນະ ມັນຕັດອະນາຄົດເຮົາໝົດເລີຍເດ້. ມັນບໍ່ແມ່ນວ່າຊິຕັດແຄ່ຄົນດຽວເດ້ ທັງຄອບຄົວ ເພາະວ່າພໍ່ແມ່ເພິ່ນກະອາໄສເພິ່ງເຮົາມາເຮັດງານຢູ່ປະເທດໄທ ແລ້ວທີນີ້ເຈົ້າມາເຮັດແບບນີ້ ເຈົ້າ ຊິຫາເງິນມາໃຫ້ພໍ່ແມ່ໄດ້ຈັ່ງໃດ? ທັງແລ້ວພໍ່ແມ່ເຈົ້າຮູ້ວ່າເຈົ້າມາເຮັດແນວບໍ່ດີແບບນີ້ ພໍ່ແມ່ເຈົ້ານະເສຍໃຈຫຼາຍກວ່າເຈົ້າ. ເພາະສະນັ້ນແລ້ວກໍຢ່າເນາະ ກໍໃຫ້ມັນເປັນບົດຮຽນຄັ້ງສຸດທ້າຍເນາະ ກໍຝາກໄວ້ເດີ. ໂອເຄເນາະ ແລະສຳລັບຄລິບນີ້ກະ ນ້ອງຂວັນກະຊິໄດ້ຂໍຈົບລົງພຽງສ່ຳນີ້ເນາະ. ຂອບໃຈພີ່ໆ FC ທຸກຄົນທີ່ເຂົ້າມາກົດຕິດຕາມ ຫຼືວ່າກົດໄລ Subscribe ໃຫ້ນ້ອງຂວັນເດີ. ຝາກເປັນກຳລັງໃຈໃຫ້ນ້ອງຂວັນແດ່ ວ່ານ້ອງຂວັນຊິເຮັດຄລິບຫຍັງຕໍ່ໄປອີກເນາະ. ໂອເຄຈ້າ ດຽວພົບກັນໃໝ່ຄລິບໜ້າເດີ. ສະບາຍດີ ສະຫວັດດີຄ່ະ.